ສະບາຍດີພີ່ນ້ອງທີ່ເຄົາລົບ ແລະ ຮັກແພງໝົດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຄຳສີຊິໄດ້ມາບັນຍາຍເນາະ ຖືວ່າເປັນຄັ້ງແລກເນາະ ທີ່ວ່າໄດ້ອອກສຽງແບບນີ້ ໄດ້ອອກມາແບບອີ່ຫຍັງ ມາພາກເນາະ ພາກ ກໍຄືບ່າວຄຳສີຊິມາເລົ່າປະສົບການ ຫຼືວ່າແບບຄວາມມັກຮັກເນາະ ຂອງບ່າວຄຳສີເນາະ. ກໍຄືບ່າວຄຳສີນີ້ເປັນຄົນແບບມັກມ່ວນ ມັກເຮຮາ ແລ້ວກະເປັນຄົນມັກແບບສິລະປະເນາະ ແບບມີພອນສະຫວັນແຕ່ບໍ່ມີພອນສະແຫວງຫານະ. ມັກໃນການແຕ້ມຮູບ ວາດຮູບເນາະ ຮ້ອງເພງ ຫຼິ້ນຄີບອດ ກໍຍັງແຕ້ມຮູບ ວາດຮູບເໝືອນເນາະ. ນີ້ກໍເປັນຮູບໝາກຫຸ່ງເນາະ ທີ່ວ່ານ້ອງນັກຮຽນເພິ່ນມາໃຫ້ແຕ້ມໃຫ້ວ່າຊັ້ນ. ແລ້ວກໍມັກຕັດຜົມເນາະ ຫຼືວ່າຕັດຜົມ ຕັດຜົມນີ້ກໍຕັດເປັນຢູ່ເດີ. ຜູ້ໃດຢາກໃຫ້ຕັດກະສາມາດມາຫາໄດ້ເນາະ ຕັດຜົມບໍ ຫຼືວ່າແຕ້ມຮູບເໝືອນ ຮູບຄົນເໝືອນ ໝູ່ນີ້ກໍຖືວ່າເຮັດ ປັ້ນຮູບອີ່ຫຍັງ ແກະສະຫຼັກ ກໍສາມາດເຮັດໄດ້ເນາະ ເລັກໆນ້ອຍໆ ແຕ່ວ່າບໍ່ເປັນເນາະ ແຕ່ວ່າໜ້າຈະເຮັດໄດ້ຊີ້ນະ.